ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນຊ່ວງທີ່ເກີດສົງຄາມຄວາມຂັດແຍ່ງ ຫຼືວ່າເກີດຄວາມຕຶງຄຽດລະຫວ່າງປະເທດນັ້ນ, ສິ່ງໜຶ່ງທີ່ພວກເຮົາມັກເຫັນຢູ່ຕະຫຼອດເວລານັ້ນກໍຄື ການເຮັດສົງຄາມຂໍ້ມູນຂ່າວສານລະຫວ່າງກັນນັ້ນເອງທ່ານຜູ້ຊົມ, ຫຼືເວົ້າອີກຢ່າງໜຶ່ງວ່າ ການເຮັດສົງຄາມຂ່າວລະຫວ່າງກັນ. ທັງນີ້ກໍເພື່ອຍາດຊິງຄວາມໄດ້ປຽບໃນສື່ ຫຼືວ່າໃນໜ້າສື່ນັ້ນເອງ. ການໄດ້ປຽບ ຫຼືວ່າການເຮັດສົງຄາມຂ່າວລະຫວ່າງກັນນັ້ນ ມັນຈະສົ່ງຜົນກະທົບດ້ານລົບແກ່ອີກຝ່າຍໜຶ່ງຢ່າງຫຼີກລ່ຽງບໍ່ໄດ້ ແລະ ໄຊຊະນະສ່ວນຫຼາຍແລ້ວກໍຈະຕົກຢູ່ນຳຝ່າຍທີ່ກຳບັນດາສຳນັກຂ່າວຫຼັກ ຫຼືວ່າບັນດາສຳນັກຂ່າວໃຫຍ່ໆທັງຫຼາຍ, ໂດຍສະເພາະແມ່ນບັນດາປະເທດຕາເວັນຕົກນັ້ນ ມັກຈະໃຊ້ສຳນັກຂ່າວທີ່ເປັນສື່ກະແສຫຼັກຂອງຕົນເອງນັ້ນ ໂຄສະນາທັບຖົມໂຈມຕີປະເທດທີ່ເປັນປໍລະປັກກັບຕົນເອງນັ້ນ ໃຫ້ເສຍຫາຍໆ ຫຼືວ່າສາດເສຍເທເສຍນັ້ນເອງທ່ານຜູ້ຊົມ. ບໍ່ເວັ້ນແມ້ແຕ່ສົງຄາມຄວາມຂັດແຍ່ງລະຫວ່າງສະຫະລັດອາເມລິກາກັບອີຣານໃນຕາເວັນອອກກາງໃນເວລານີ້ທ່ານຜູ້ຊົມ. ອາເມລິການັ້ນມັກຈະສັບຂາຫຼອກບັນດາປະເທດຕ່າງໆໃນຂອບເຂດທົ່ວໂລກ, ໂດຍອາເມລິກາຈະໂຄສະນາທັບຖົມໂຈມຕີປະເທດທີ່ເປັນປໍລະປັກກັບອາເມລິກາ, ໂດຍສະເພາະກັບປະເທດອີຣານໃນເວລານີ້ນັ້ນ ໃຫ້ສາດເສຍເທເສຍ. ໃນກ່ອນການເກີດສົງຄາມນັ້ນ, ສະຫະລັດອາເມລິກາໄດ້ໂຄສະນາທັບຖົມໂຈມຕີປະເທດອີຣານວ່າ ອີຣານນັ້ນເປັນປະເທດທີ່ປົກຄອງດ້ວຍລະບອບຜະເດັດການ, ເປັນປະເທດທີ່ບໍ່ເຄົາລົບສິດທິມະນຸດ ແລະ ເປັນປະເທດທີ່ບໍ່ມີປະຊາທິປະໄຕ. ນອກຈາກນັ້ນ, ອີຣານເອງຍັງເປັນປະເທດທີ່ໃຫ້ການສະໜັບສະໜູນກຸ່ມຕິດອາວຸດ ຫຼື ກຸ່ມກໍ່ການຮ້າຍໃນພູມິພາກຕາເວັນອອກກາງ. ອີຣານມີອາວຸດພິໄສຍິງໄກ ແລະ ມີອານຸພາບທຳລາຍລ້າງສູງ, ເຊິ່ງສົ່ງຜົນກະທົບຕໍ່ຄວາມໝັ້ນຄົງ ຫຼືວ່າຕໍ່ສະຖຽນລະພາບຂອງໂລກ, ໂດຍສະເພາະແມ່ນສົ່ງຜົນກະທົບຕໍ່ສະຖຽນລະພາບຄວາມໝັ້ນຄົງໃນພູມິພາກຕາເວັນອອກກາງ. ໜັກໄປກວ່ານັ້ນ, ສະຫະລັດອາເມລິກາກໍຍັງໄດ້ໂຄສະນາທັບຖົມໂຈມຕີ ແລະ ໃສ່ຮ້າຍປ້າຍສີອີຣານວ່າ ອີຣານນັ້ນມີໂຮງງານອາວຸດນິວເຄລຍ ຫຼືວ່າອີຣານນັ້ນມຸ່ງເນັ້ນໄປທີ່ຈະຄອບຄອງອາວຸດນິວເຄລຍ. ເພາະສະນັ້ນ, ນານາຊາດ ຫຼືວ່າພັນທະມິດຕາເວັນຕົກຂອງສະຫະລັດອາເມລິກາ ແລະ ອິດສະຣາເອວນັ້ນ ຕ້ອງເຂົ້າໄປຫ້າມປາມອີຣານ. ໜັກໄປກວ່ານັ້ນ, ອາເມລິກາຍັງເຊີນຊວນບັນດາປະເທດເຫຼົ່ານີ້ໃຫ້ເຂົ້າໄປປ່ຽນແປງລະບອບການປົກຄອງໃນປະເທດອີຣານ ໂດຍການໂຄ່ນລົ້ມລະບອບການປົກຄອງຂອງລັດອິດສະລາມແຫ່ງອີຣານນັ້ນເອງທ່ານຜູ້ຊົມ. ອັນນັ້ນຄືການໂຄສະນາທັບຖົມໂຈມຕີປະເທດອີຣານຂອງສະຫະລັດອາເມລິກາ ແລະ ປະເທດພັນທະມິດຕາເວັນຕົກ. ເຊິ່ງການໂຄສະນາທັບຖົມເຫຼົ່ານີ້ ສ່ວນໜຶ່ງທີ່ພວກເຂົາສາມາດເຮັດສຳເລັດໄດ້ ນັ້ນກໍຄືພວກເຂົາເຫຼົ່ານີ້ມີສຳນັກຂ່າວກະແສຫຼັກ ຫຼືວ່າມີສື່ກະແສຫຼັກໄວ້ຢູ່ໃນກຳມືຂອງຕົນເອງ. ເມື່ອບັນດາສື່ກະແສຫຼັກເຫຼົ່ານີ້ໄດ້ໂຄສະນາທັບຖົມ ຫຼືວ່າໄດ້ເຜີຍແຜ່ບັນດາຂໍ້ມູນຂ່າວສານ ເຊິ່ງຖືກອາເມລິກາ ແລະ ບັນດາປະເທດຕາເວັນຕົກປ້ອນໃຫ້ແລ້ວນັ້ນ, ກໍຈະເຮັດໃຫ້ຜູ້ທີ່ບໍລິໂພກຂໍ້ມູນຂ່າວສານ ບໍ່ວ່າຈະເປັນປະຊາຊົນຢູ່ໃນປະເທດໃດກໍແລ້ວແຕ່ ຄ້ອຍຕາມທ່ານຜູ້ຊົມ ແລະ ຄິດວ່າສິ່ງທີ່ສື່ກະແສຫຼັກເຫຼົ່ານີ້ ຫຼືວ່າສະຫະລັດອາເມລິການຳສະເໜີນັ້ນເປັນເລື່ອງຈິງ ແລະ ຈະຄ້ອຍຕາມຢ່າງຫຼີກລ່ຽງບໍ່ໄດ້, ໂດຍສະເພາະແມ່ນປະຊາຊົນຄົນຕາດຳໆ ພວກທີ່ຫາເຊົ້າກິນຄ່ຳນັ້ນ ຈະຫຼົງເຊື່ອການໂຄສະນາຊວນເຊື່ອຂອງສະຫະລັດອາເມລິກາ ແລະ ຊາດຕາເວັນຕົກເຫຼົ່ານີ້ ຢ່າງລືມຕາບໍ່ຂຶ້ນ ຫຼືວ່າມືນຕາບໍ່ຂຶ້ນນັ້ນເອງທ່ານຜູ້ຊົມ. ບໍ່ເວັ້ນແມ້ແຕ່ປະຊາຊົນຄົນໃນປະເທດລາວຂອງພວກເຮົາ ກໍຫຼົງເຊື່ອຄຳໂຄສະນາຊວນເຊື່ອບັນດາສຳນັກຂ່າວກະແສຫຼັກເຫຼົ່ານີ້ ຫົວປັກຫົວປຳເຊັ່ນດຽວກັນທ່ານຜູ້ຊົມ. ທັງໝົດທັງມວນທີ່ພວກເຂົາໂຄສະນາຊວນເຊື່ອນັ້ນ ກໍເພື່ອສ້າງຄວາມຊອບທຳໃຫ້ກັບຕົນເອງ ເຂົ້າໄປຮຸກຮານ ແລະ ບຸກໂຈມຕີ ຫຼື ກ້າວໄປເຖິງການຍຶດຄອງເພື່ອກອບໂກຍເອົາຊັບພະຍາກອນຂອງປະເທດເຫຼົ່ານັ້ນ ໄປຮັບໃຊ້ໃຫ້ແກ່ຜົນປະໂຫຍດປະເທດຂອງຕົນເອງ ແລະ ປະຊາຊົນຂອງຕົນເອງນັ້ນເອງທ່ານຜູ້ຊົມ. ບໍ່ວ່າປະຊາຊົນຢູ່ໃນປະເທດທີ່ພວກເຂົາເຂົ້າໄປຮຸກຮານ ຈະໄດ້ຮັບຜົນປະໂຫຍດ ຫຼື ບໍ່ໄດ້ຮັບຜົນປະໂຫຍດ ຫຼື ໄດ້ຮັບຜົນກະທົບດ້ານລົບຢ່າງໜັກໜ່ວງປານໃດກໍຕາມທ່ານຜູ້ຊົມ, ບັນດາປະເທດມະຫາອຳນາດເຫຼົ່ານີ້ ພວກເຂົາຈະບໍ່ສົນແມ້ແຕ່ໜ້ອຍດຽວ. ພວກເຂົາຄຳນຶງພຽງແຕ່ຜົນປະໂຫຍດຂອງປະເທດ ແລະ ປະຊາຊົນຂອງພວກເຂົາເທົ່ານັ້ນ, ດັ່ງທີ່ມັນເຄີຍເກີດຂຶ້ນກັບປະເທດອີຣັກ, ລີເບຍ, ຊີເຣຍ ແລະ ອັຟການິສຖານຜ່ານມາແລ້ວທ່ານຜູ້ຊົມ. ດ້ານໜຶ່ງ, ຫຼັງຈາກທີ່ເກີດສົງຄາມຄວາມຂັດແຍ່ງ ຫຼືວ່າເກີດສົງຄາມລະຫວ່າງສະຫະລັດອາເມລິກາກັບອີຣານແລ້ວ, ພວກເຮົາຈະສັງເກດເຫັນວ່າໃນເວລານີ້ ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍມັກຈະອອກມາສະແດງຜ່ານໜ້າສື່ມາໂດຍຕະຫຼອດ. ໂດຍສະເພາະແມ່ນໂດນັລ ທຣຳນັ້ນມັກອອກມາສະເໜີ ຫຼືວ່າໂຄສະນາຜ່ານໜ້າສື່ວ່າ ເວລານີ້ສະຫະລັດອາເມລິການັ້ນຄຸມຄວາມໄດ້ປຽບໃນການໂຈມຕີປະເທດອີຣານ. ອີຣານກຳລັງສະເໜີຂໍເຈລະຈາກັບປະເທດສະຫະລັດອາເມລິກາ, ແຕ່ອາເມລິກາເອງຍັງບໍ່ທັນເຫັນດີເຫັນງາມກັບຂໍ້ສະເໜີຂອງອີຣານ ທີ່ສະເໜີເຈລະຈາກັບປະເທດອີຣານປະມານນັ້ນ. ຍິ່ງໄປກວ່ານັ້ນ, ອາເມລິກາເອງກໍຍັງໂຄສະນາຊວນເຊື່ອວ່າ ອາເມລິການັ້ນສາມາດທຳລາຍບັນດາຖານທັບ ແລະ ອາວຸດຍຸດໂທປະກອນປະເພດຕ່າງໆ ແລະ ທຳລາຍຂີດຄວາມສາມາດການໂຈມຕີຂອງປະເທດອີຣານໄດ້ແລ້ວປະມານຢູ່ 90%. ບັນດາເຮືອຮົບຕ່າງໆຂອງອີຣານນັ້ນ ອາເມລິກາທຳລາຍໄປແລ້ວ 90%. ບັນດາອາວຸດຍຸດໂທປະກອນປະເພດຕ່າງໆຂອງອີຣານໃນເວລານີ້ນັ້ນ ອາເມລິກາທຳລາຍໄປແລ້ວ 90%. ພົນລະເມືອງຂອງອີຣານກໍເຫັນດີເຫັນງາມກັບການກະທຳຂອງສະຫະລັດອາເມລິກາ ແລະ ພ້ອມທີ່ຈະເຂົ້າມາຮ່ວມມືກັບປະເທດສະຫະລັດອາເມລິກາ ໃນການໂຄ່ນລົ້ມລະບອບການປົກຄອງຂອງປະເທດຕົນເອງລົງ ແລະ ປ່ຽນແປງລະບອບການປົກຄອງທີ່ເປັນປະຊາທິປະໄຕຂຶ້ນມາແທນ. ອັນນັ້ນຄືຄຳກ່າວອ້າງຂອງໂດນັລ ທຣຳ. ໜັກໄປກວ່ານັ້ນ, ໂດນັລ ທຣຳ ກໍຍັງໄດ້ບອກວ່າ ການໂຈມຕີຂອງອີຣານໃນແຕ່ລະມື້ແຕ່ລະວັນນັ້ນ ແມ່ນບໍ່ສາມາດເຮັດຫຍັງໃຫ້ກັບປະເທດສະຫະລັດອາເມລິກາໄດ້. ການທີ່ອີຣານອອກມາກ່າວວ່າ ອີຣານນັ້ນມີຂີດຄວາມສາມາດ ແລະ ສາມາດໂຈມຕີອາວຸດຍຸດໂທປະກອນ, ເຮືອຮົບ ຫຼືບໍ່ກໍເຄື່ອງບິນຕ່າງໆຂອງສະຫະລັດອາເມລິການັ້ນ ຖືວ່າຂ່າວດັ່ງກ່າວທີ່ອອກມາຈາກຝັ່ງອີຣານນັ້ນ ເປັນຂ່າວທີ່ບໍ່ມີມູນຄວາມຈິງ. ເວົ້າງ່າຍໆກໍຄື ອາເມລິກາບອກວ່າສິ່ງທີ່ມັນເກີດຂຶ້ນໃນໂລກໂຊຊຽວມີເດຍ ວ່າອີຣານກຳລັງໄດ້ປຽບປະເທດສະຫະລັດອາເມລິກາຢູ່ນັ້ນ ເປັນເລື່ອງທີ່ບໍ່ແມ່ນຄວາມຈິງ, ເປັນເລື່ອງຫຼອກລວງ, ເປັນເລື່ອງທີ່ປະເທດອີຣານນັ້ນປັ້ນຂຶ້ນມາເພື່ອສ້າງຄວາມເສຍຫາຍ ແລະ ສ້າງຄວາມໜ້າເຊື່ອຖືໃຫ້ກັບອີຣານນັ້ນຫຼາຍກວ່າ ແລະ ມັນເປັນການບົ່ງບອກວ່າອາເມລິການັ້ນເສຍປຽບອີຣານໃນເວລານີ້. ອັນນັ້ນຄືສິ່ງທີ່ສະຫະລັດອາເມລິກາໄດ້ອອກມາປະຕິເສດ ຖ້າຫາກວ່າຂ່າວທີ່ມັນເປັນຜົນກະທົບດ້ານລົບຕໍ່ສະຫະລັດອາເມລິກາ. ນອກຈາກນັ້ນ, ອາເມລິກາເອງກໍຍັງບອກວ່າບັນດາປະເທດຕ່າງໆ ບໍ່ວ່າຈະເປັນຢູ່ທາງຢູໂຣບ, ເອເຊຍ ແລະ ຕາເວັນອອກກາງນັ້ນ ຕ່າງກໍເຫັນດີເຫັນງາມກັບການກະທຳ ຫຼືວ່າການເຂົ້າໄປໂຈມຕີປະເທດອີຣານຂອງສະຫະລັດອາເມລິກາ ແລະ ອິດສະຣາເອວ. ອັນນັ້ນຄືການເຮັດສົງຄາມຂໍ້ມູນຂ່າວສານ ຫຼືວ່າການເຮັດສົງຄາມລະຫວ່າງກັນຂອງສະຫະລັດອາເມລິກາກັບອີຣານນັ້ນເອງ, ທ່ານຜູ້ຊົມ. ແນ່ນອນແຫຼະ, ຝ່າຍໃດທີ່ຄຸມຄວາມໄດ້ປຽບ, ຝ່າຍໃດທີ່ມີສື່ກະແສຫຼັກຢູ່ໃນມືນັ້ນ ໜ້າຈະໄດ້ປຽບໃນການເຮັດສົງຄາມຂໍ້ມູນຂ່າວສານລະຫວ່າງກັນ, ທ່ານຜູ້ຊົມ. ໂດຍສະເພາະສະຫະລັດອາເມລິການັ້ນ ຈະມີຄວາມໄດ້ປຽບໃນການເຮັດສົງຄາມຂໍ້ມູນຂ່າວສານ, ເພາະອາເມລິການັ້ນມີສຳນັກຂ່າວ ຊຶ່ງເປັນສື່ກະແສຫຼັກນັ້ນ ຢູ່ໃນມືຢູ່ແລ້ວ, ໂດຍສະເພາະແມ່ນບັນດາສຳນັກຂ່າວຫຼັກໆ ເຊັ່ນວ່າ BBC, CNN, Fox News, Washington Post, Guardian Post ແລະກໍສຳນັກຂ່າວອື່ນໆ ເຊິ່ງເປັນສື່ກະແສຫຼັກ, ເຊິ່ງໃນເມື່ອກ່ອນນັ້ນ ຂ້າພະເຈົ້າເອງກໍໄດ້ບໍລິໂພກຂໍ້ມູນຂ່າວສານຈາກສື່ກະແສຫຼັກພວກນີ້ ແລະ ຂ້າພະເຈົ້າເອງກໍຫຼົງເຊື່ອສື່ກະແສຫຼັກພວກນີ້ມາເປັນເວລາດົນນານ, ທ່ານຜູ້ຊົມ. ກ່ອນທີ່ຈະມີການນຳສະເໜີຂ່າວຈາກນັກຂ່າວສະໝັກຫຼິ້ນອອກມານັ້ນ, ຂ້າພະເຈົ້າກໍບໍລິໂພກຂ່າວຈາກສື່ກະແສຫຼັກພວກນີ້ຫຼາຍສົມຄວນ, ທ່ານຜູ້ຊົມ, ແລະ ບາງຄັ້ງບາງຄາວກໍຫຼົງເຊື່ອສື່ກະແສຫຼັກພວກນີ້ເຊັ່ນດຽວກັນ. ແຕ່ຫຼັງຈາກມີສື່ທາງເລືອກຫຼາຍຂຶ້ນ, ເຮັດໃຫ້ພວກເຮົານີ້ສາມາດຮູ້ກວ້າງເຫັນໄກ, ສາມາດເປີດຫູເປີດຕາໄດ້ວ່າໃນບາງເລື່ອງ ຫຼືວ່າໃນຫຼາຍໆເລື່ອງທີ່ສື່ກະແສຫຼັກນຳສະເໜີນັ້ນ ມັນເປັນຂ່າວທີ່ພວກເຂົາພະຍາຍາມໂຄສະນາທັບຖົມໂຈມຕີປະເທດອື່ນໃຫ້ເສຍຫາຍ ແລະ ກໍເປັນຂ່າວເຟກນິວ ແລະ ຂ້າພະເຈົ້າຈຶ່ງຮູ້ໄດ້ວ່າຂ່າວພວກນີ້ມັນບໍ່ມີມູນຄວາມຈິງແຕ່ປະການໃດ. ອັນນັ້ນຄືການໂຄສະນາຊວນເຊື່ອຂອງຊາດຕາເວັນຕົກ ຫຼືວ່າການເຮັດສົງຄາມສື່ລະຫວ່າງກັນນັ້ນເອງ, ທ່ານຜູ້ຊົມ. ນອກຈາກນັ້ນ, ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ກໍຍັງໄດ້ອອກມາໂຄສະນາທັບຖົມໂຈມຕີ ຫຼືວ່າໃຊ້ສື່ນີ້ເປັນສົງຄາມເພື່ອໂຈມຕີປະເທດອີຣານ ແລະ ຍຶດເຄຣດິດຈາກປະເທດອີຣານນັ້ນຫຼາຍສົມຄວນ, ທ່ານຜູ້ຊົມ. ໂດຍສະເພາະແມ່ນໃນເວລານີ້ນັ້ນ ອາເມລິກາເອງໄດ້ພະຍາຍາມສະເໜີວ່າ ອາເມລິການັ້ນພະຍາຍາມສະເໜີເງື່ອນໄຂ ຫຼືວ່າພະຍາຍາມສະເໜີໂອກາດໃຫ້ກັບປະເທດອີຣານຢູ່ລອດ, ໂດຍສະເພາະແມ່ນພະຍາຍາມສະເໜີເງື່ອນໄຂການເຈລະຈາທີ່ມີຄວາມບໍລິສຸດຍຸຕິທຳໃຫ້ກັບປະເທດອີຣານ. ໂດຍສະເພາະໃນໄລຍະຫຼັງໆມານີ້ ພວກເຮົາກໍມັກຈະໄດ້ຍິນກ່ຽວກັບຂໍ້ສະເໜີຂອງອາເມລິກາທີ່ສະເໜີໃຫ້ກັບອີຣານນັ້ນເຖິງ 15 ຂໍ້ດ້ວຍກັນ, ທ່ານຜູ້ຊົມ. ເຊິ່ງອາເມລິກາເອງກໍໃຫ້ເຫດຜົນວ່າຂໍ້ສະເໜີດັ່ງກ່າວນັ້ນຖືວ່າຍຸຕິທຳກັບປະເທດອີຣານຫຼາຍທີ່ສຸດແລ້ວ. ແຕ່ຫຼັງຈາກທີ່ຂ້າພະເຈົ້າໄດ້ອ່ານເບິ່ງຂໍ້ສະເໜີບາງຂໍ້ກ່ຽວກັບສະຫະລັດອາເມລິກາສະເໜີໃຫ້ກັບອີຣານນັ້ນ, ຂ້າພະເຈົ້າສັງເກດເຫັນວ່າຂໍ້ສະເໜີເຫຼົ່ານັ້ນ ມັນບໍ່ຕ່າງຫຍັງກັບການມັດມືຊົກອີຣານດີໆນີ້ເອງທ່ານຜູ້ຊົມ, ເພາະຂໍ້ສະເໜີເຫຼົ່ານັ້ນລ້ວນແລ້ວແຕ່ເປັນປະໂຫຍດໃຫ້ກັບອາເມລິກາ ແລະ ອິດສະຣາເອວ ແລະ ກໍປະເທດພັນທະມິດຕາເວັນຕົກຂອງອາເມລິກາທັງນັ້ນ. ສ່ວນວ່າອີຣານນັ້ນໄດ້ຮັບຜົນປະໂຫຍດຈາກຂໍ້ສະເໜີທີ່ອາເມລິກາສະເໜີໄປພຽງໜ້ອຍດຽວເທົ່ານັ້ນທ່ານຜູ້ຊົມ. ແລະ ຫຼັງຈາກທີ່ອາເມລິກາມີຂໍ້ສະເໜີໄປປະມານຢູ່ 15 ຂໍ້ແລ້ວ, ອີຣານເອງກໍໄດ້ອອກຂໍ້ສະເໜີມາປະມານຢູ່ຫົກຂໍ້, ເຊິ່ງຂໍ້ສະເໜີເຫຼົ່ານັ້ນກໍຖືວ່າເປັນການປະຕິເສດການເຈລະຈາກັບສະຫະລັດອາເມລິກາໄປຢ່າງສິ້ນເຊີງ. ແລະ ຂໍ້ສະເໜີເຫຼົ່ານີ້ ແນ່ນອນອາເມລິກາເອງກໍບໍ່ສາມາດທີ່ຈະປະຕິບັດຕາມຂໍ້ສະເໜີຂອງອີຣານໄດ້ເຊັ່ນດຽວກັນ. ພ້ອມກັນນັ້ນ, ອາເມລິກາພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍຍັງໄດ້ອອກມາປະກາດວ່າ ອາເມລິການັ້ນພ້ອມທີ່ຈະບຸກໂຈມຕີພາກພື້ນດິນຂະໜາດໃຫຍ່ຕໍ່ປະເທດອີຣານ ແລະ ຈະເປັນການບຸກໂຈມຕີຄັ້ງສຸດທ້າຍຕໍ່ປະເທດອີຣານເຊັ່ນດຽວກັນ. ເຊິ່ງອາເມລິກາເອງນັ້ນກໍໄດ້ສົ່ງທະຫານໄປແລ້ວປະມານຢູ່ 4,500 ຄົນ ໄປທີ່ຕາເວັນອອກກາງ, ແຕ່ກໍບໍ່ໄດ້ລະບຸວ່າຢູ່ປະເທດໃດ. ແຕ່ເປົ້າໝາຍຫຼັກຂອງສະຫະລັດອາເມລິການັ້ນ ໜ້າຈະເປັນການບຸກຍຶດເກາະຄາກ ເຊິ່ງເປັນເກາະທີ່ເປັນເກາະຫົວໃຈໃນການຂົນສົ່ງລຳລຽງສົ່ງອອກໄປຂາຍຢູ່ຕ່າງປະເທດຂອງປະເທດອີຣານ. ແຕ່ເຊື່ອແນ່ວ່າຖ້າຫາກວ່າອາເມລິກາປະຕິບັດການບຸກຍຶດເກາະດັ່ງກ່າວ ຫຼືວ່າບຸກຍຶດພາກພື້ນດິນໃນປະເທດອີຣານນັ້ນ, ອາເມລິກາຈະພົບກັບຄວາມສູນເສຍຢ່າງແນ່ນອນ. ເພາະອີຣານເອງກໍອອກມາປະກາດແລ້ວວ່າ ພວກເຂົານັ້ນລໍຖ້າການບຸກໂຈມຕີພາກພື້ນດິນຂອງປະເທດສະຫະລັດອາເມລິກາ ແລະ ອິດສະຣາເອວຢູ່. ຖ້າຫາກວ່າອາເມລິກາກ້າເຂົ້າມາ, ແນ່ນອນຄວາມເສຍຫາຍກໍຈະເກີດຂຶ້ນທາງດ້ານຊີວິດ ແລະ ຊັບສິນຕໍ່ສະຫະລັດອາເມລິກາ ແລະ ອິດສະຣາເອວຢ່າງແນ່ນອນ. ເພາະອີຣານນັ້ນກຽມກຳລັງທະຫານໄວ້ແລ້ວປະມານຢູ່ 1 ລ້ານຄົນ ທີ່ຈະຕອບໂຕ້ການໂຈມຕີຂອງປະເທດສະຫະລັດອາເມລິກາ ແລະ ອິດສະຣາເອວ ພ້ອມດ້ວຍພັນທະມິດຂອງສະຫະລັດອາເມລິການັ້ນເອງທ່ານຜູ້ຊົມ. ນອກຈາກນັ້ນ, ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍຍັງໄດ້ອອກມານຳສະເໜີຂ່າວວ່າຈະຢຸດໂຈມຕີພື້ນຖານໂຄງລ່າງທາງດ້ານພະລັງງານ ແລະ ທາງດ້ານພົນລະເຮືອນຂອງອີຣານລົງ. ແຕ່ໃນຄວາມເປັນຈິງແລ້ວ, ອາເມລິກາກັບອິດສະຣາເອວນັ້ນບໍ່ໄດ້ຢຸດຕິການໂຈມຕີພື້ນຖານໂຄງລ່າງທາງດ້ານພະລັງງານ ແລະ ພົນລະເຮືອນຂອງອີຣານແມ້ແຕ່ໜ້ອຍດຽວທ່ານຜູ້ຊົມ. ເປັນພຽງການໂຄສະນາຊວນເຊື່ອ ແລະ ໃຫ້ຊາວໂລກຮູ້ວ່າຕົນເອງນັ້ນບໍ່ໄດ້ມີເຈດຕະນາ ຫຼືວ່າຈະບໍ່ໂຈມຕີພື້ນຖານໂຄງລ່າງທາງດ້ານພົນລະເຮືອນ ແລະ ພື້ນຖານໂຄງລ່າງທາງດ້ານພະລັງງານຂອງອີຣານພຽງເທົ່ານັ້ນເອງທ່ານຜູ້ຊົມ. ໃນຄວາມເປັນຈິງ, ພວກເຂົາເຫຼົ່ານີ້ຍັງປະຕິບັດການໂຈມຕີພື້ນຖານໂຄງລ່າງທາງດ້ານພະລັງງານຂອງອີຣານຢູ່, ເຊິ່ງຈະເຮັດໃຫ້ຊາວໂລກນັ້ນຫຼົງເຊື່ອການໂຄສະນາຊວນເຊື່ອເຫຼົ່ານີ້ຂອງອາເມລິກາກັບອິດສະຣາເອວ ແລະ ຈະເຮັດໃຫ້ພວກເຂົານັ້ນສາມາດປິດບັງຂໍ້ມູນ, ສາມາດປິດບັງຄວາມຊົ່ວທີ່ພວກເຂົາເຈົ້າກະທຳໃນພາກສະໜາມ. ອັນນັ້ນຄືສິ່ງທີ່ມັນເກີດຂຶ້ນຈິງໃນພາກສະໜາມທ່ານຜູ້ຊົມ. ອາເມລິກາພະຍາຍາມສັບຂາຫຼອກ, ການໂຄສະນາຊວນເຊື່ອ ຫຼືວ່າການເວົ້າການວ່າອອກຕໍ່ໜ້າສື່ນັ້ນ ຈະເປັນອີກແບບໜຶ່ງ, ແຕ່ວ່າພາກສະໜາມນັ້ນຈະເປັນອີກຮູບແບບໜຶ່ງ. ອັນນີ້ມັນເປັນຮູບແບບຂອງສົງຄາມພັນທາງ, ເປັນການໂຄສະນາຊວນເຊື່ອ, ເຊິ່ງຖ້າວ່າພວກໃດນັ້ນຮູ້ບໍ່ເທົ່າທັນກ່ຽວກັບສົງຄາມພັນທາງ ຫຼືວ່າການໂຄສະນາຊວນເຊື່ອເຫຼົ່ານີ້ ກໍຈະຄ້ອຍຕາມ, ກໍຈະຫຼົງເຊື່ອຕາມຄຳຊວນເຊື່ອ ຫຼືວ່າຕາມການໂຄສະນາຊວນເຊື່ອຂອງສະຫະລັດອາເມລິກາ ແລະ ອິດສະຣາເອວຢ່າງຫຼີກລ່ຽງບໍ່ໄດ້ທ່ານຜູ້ຊົມ. ອັນນັ້ນຄືສິ່ງໜຶ່ງທີ່ຂ້າພະເຈົ້າພະຍາຍາມນຳສະເໜີໃຫ້ບັນດາທ່ານຜູ້ຊົມໄດ້ຮັບຮູ້ມາໂດຍຕະຫຼອດວ່າ ການໂຄສະນາຊວນເຊື່ອອອກໜ້າສື່ຂອງອາເມລິກາກັບປະເທດຕາເວັນຕົກນັ້ນ ມັນບໍ່ສາມາດທີ່ຈະເຊື່ອໄດ້, ບໍ່ສາມາດທີ່ຈະໄວ້ໃຈຕໍ່ບັນດາປະເທດເຫຼົ່ານີ້ໄດ້, ເພາະໃນທາງປະຕິບັດນັ້ນ ພວກເຂົາພະຍາຍາມປະຕິບັດອີກຮູບແບບໜຶ່ງ ຫຼືເວົ້າງ່າຍໆອີກຢ່າງໜຶ່ງວ່າ ພວກເຂົາພະຍາຍາມສັບຂາຫຼອກ, ພະຍາຍາມຕົບໜ້າຊາວໂລກ, ພະຍາຍາມຫຼອກລວງຊາວໂລກວ່າພວກເຂົານັ້ນເປັນບຸກຄົນທີ່ມີຄວາມບໍລິສຸດສັດຊື່, ເປັນບຸກຄົນທີ່ມີການເຄົາລົບສິດທິມະນຸດ ແລະ ເປັນບຸກຄົນທີ່ໃຫ້ຄວາມເຄົາລົບຕໍ່ປະເທດອື່ນເປັນຢ່າງສູງ. ແຕ່ໃນທາງປະຕິບັດມັນບໍ່ແມ່ນທ່ານຜູ້ຊົມ, ມັນບໍ່ແມ່ນດັ່ງທີ່ພວກເຂົາໂຄສະນາຊວນເຊື່ອແມ້ແຕ່ໜ້ອຍດຽວທ່ານຜູ້ຊົມ. ອັນນັ້ນຄືເລື່ອງລາວທີ່ຂ້າພະເຈົ້າໄດ້ນຳມາເວົ້າມາເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້. ເພາະສະນັ້ນ ຂ້າພະເຈົ້າຫວັງຢ່າງຍິ່ງວ່າປະຊາຊົນຄົນລາວພວກເຮົານີ້ ຈະບໍ່ຫຼົງເຊື່ອບັນດາຂໍ້ມູນຂ່າວສານທີ່ບັນດາສື່ສຳນັກຂ່າວຕາເວັນຕົກເຫຼົ່ານີ້ນຳສະເໜີ ຫຼືວ່າປ້ອນໃຫ້ພວກເຮົາບໍລິໂພກນັ້ນ. ກ່ອນຈະຫຼົງເຊື່ອຂໍ້ມູນຂ່າວສານຈາກສຳນັກຂ່າວໂຕໃດນັ້ນ, ພະຍາຍາມເລືອກບໍລິໂພກຂໍ້ມູນຂ່າວສານ ຫຼືວ່າພະຍາຍາມຊອກເບິ່ງຂໍ້ມູນຂ່າວສານຈາກຫຼາຍແຫຼ່ງ ຈາກຫຼາຍສຳນັກກ່ອນທ່ານຜູ້ຊົມ. ບໍ່ເວັ້ນແມ້ແຕ່ສື່ທີ່ເປັນສື່ທາງເລືອກນັ້ນ, ຂ້າພະເຈົ້າຄິດວ່າສື່ທາງເລືອກນີ້ມີດີ ແລະ ກໍມີປະໂຫຍດຫຼາຍ. ພວກເຮົາຄວນເລືອກບໍລິໂພກສື່ທີ່ ເປັນສື່ທາງເລືອກນີ້ຫຼາຍກວ່າສື່ກະແສຫຼັກໃນປັດຈຸບັນນີ້ ທ່ານຜູ້ຊົມ. ອັນນັ້ນຄືສິ່ງທີ່ຂ້າພະເຈົ້າໄດ້ນຳສະເໜີຕໍ່ບັນດາທ່ານໃຫ້ໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້ ທ່ານຜູ້ຊົມ. ສະບາຍດີ.